ມື້ນີ້ເຈ້ນ້ອຍຊິອອກມາຂໍໂທດ FC ທຸກຄົນທີ່ໃຫ້ຄວາມຫວັງວ່າຊິເອົາໝໍເພິ່ນລົງໄປ ແຕ່ຄືເວົ້າຫັ້ນແຫຼະ ມັນບໍ່ໄດ້ດັ່ງໃຈເຮົາໝາຍ ແລ້ວມັນກໍເລີຍບໍ່ເກີດໄປ. ອັນນີ້ກໍຕ້ອງຂໍໂທດຫຼາຍໆທີ່ບອກແລ້ວກໍເຮັດບໍ່ໄດ້ ມັນບໍ່ໄດ້ທັງທີ່ເປົ້າໝາຍຫັ້ນນະ. ແລ້ວເຈ້ນ້ອຍຢາກຂໍ FC ໃຫ້ເຄົາລົບໃນການຕັດສິນໃຈຂອງເຈ້ນ້ອຍໃນຄັ້ງນີ້. ກໍຄືເຈ້ນ້ອຍຮູ້ສຶກວ່າເຈ້ນ້ອຍນະເຮັດເຕັມທີ່ແລ້ວ ກັບງານນີ້ເຮັດເຕັມທີ່ ເຮັດທຸກຢ່າງທຸ່ມເທ ຄືຂ້ອຍເຮັດຫຍັງຂ້ອຍກໍອັບເດດລົງໃຫ້ສູ່ເຈົ້າເບິ່ງໝົດວ່າຂ້ອຍເຮັດຢ່າງເຕັມທີ່ແລ້ວ. ແລ້ວສ່ວນໂຕນີ້ກໍບໍ່ຮູ້ແນວຊິເວົ້າ ຂ້ອຍກໍຊິໄປມອບເງິນໃຫ້ລາວຄືເກົ່າ ມອບເງິນ ເພາະວ່າລາວໄດ້ຂຽນເປັນໂຕໜັງສືວ່າຢາກໄດ້ກະເບື້ອງ ຢາກໄດ້ເຂົ້າກິນ ຢາກໄດ້ຕູ້ເຢັນຊີ້ນະ. ແຕ່ຂ້ອຍກໍບໍ່ປະຕິເສດ ເພາະວ່າມັນບໍ່ແມ່ນເງິນຂ້ອຍ ແລະມັນມີບັນຫາຕັ້ງແຕ່ຂ້ອຍເວົ້າຊິໃຫ້ໝໍຫັ້ນນະ ໄປຊ່ວຍເຮົາຢູ່ລ່ອງແຈ້ງ ແລ້ວກໍຄືແມ່ໝໍຫັ້ນລະ ແມ່ ຂ້ອຍໄປນະ ແມ່ຂອງໝໍຫັ້ນນະຍັງລ້າງຖ້ວຍລ້າງຈານໄດ້ ແລ້ວຢູ່ໆແມ່ ມັນແປກບໍ່? ແລ້ວບັດນີ້ຂ້ອຍກໍບໍ່ເຊື່ອ ມາຕໍ່ໝໍທີສອງ ອັນນີ້ໝໍທີສອງເດ້ ບໍ່ແມ່ນໝໍທີໜຶ່ງເດ້ ມາຕໍ່ໝໍທີສອງຫັ້ນ ແລ້ວກໍຄືໃຫ້ພີ່ນ້ອງໄປເວົ້າ ແລ້ວມາບອກວ່າມື້ນີ້ຫັ້ນແຫຼະຊິເກີດໄປ ແລ້ວເຈ້ນ້ອຍນະໄດ້ຝັນ ຝັນແລ້ວກໍບໍ່ເຊື່ອ ສອງຄົນນະມາບອກນະ. ແລ້ວມື້ຄືນນີ້ຝັນວ່າມີແມ່ເຖົ້ານຸ່ງຊຸດສີຂາວ ນຸ່ງຊຸດສີຂາວ ແລ້ວກະຂ້ອຍເວົ້າຂ້ອຍຂົນລຸກແຮງ ເຫັນບໍ່? ມັນບໍ່ແມ່ນເລື່ອງເປັນຕາເຊື່ອ ແຕ່ມັນກະເຊື່ອຫັ້ນນະ. ແລ້ວບັດນີ້ຝັນວ່າແມ່ເຖົ້ານຸ່ງເສື້ອຂາວ ແລ້ວມາຈັບມືຂ້ອຍນີ້ ມາຈັບມືຂ້ອຍ ຈັບວ່າແນວນີ້ແຫຼະ ຈັບແລ້ວກະທັບໆມືຂ້ອຍແນວນີ້ ວ່າຊີ້ແຫຼະ. ໂອ້ຍ ຂ້ອຍເຈັບຄໍແຮງ. ມາທັບມືຂ້ອຍແນວນີ້ວ່າ ລູກເອີຍ ບໍ່ຕ້ອງໄປເນີ ຖ້ຳຫັ້ນເນີ. ລາວມາຈັບມືຂ້ອຍແນວນີ້ແຫຼະ ຈັບມືຂ້ອຍ ລູກເອີຍ ບໍ່ຕ້ອງໄປເດີ ຖ້ຳຫັ້ນເນີ. ລູກຫັ້ນນະຊ່ວຍສ່ຳນີ້ມັນກະຫຼາຍພໍແລ້ວ ບໍ່ຢາກໃຫ້ລູກນະ ບໍ່ຢາກໃຫ້ຂ້ອຍໄປຊະ ວ່າຊີ້. ແລ້ວບັດນີ້ຍັງມີສິ່ງທີ່ແປກກວ່ານັ້ນ ກໍຄືຕອນ 3 ໂມງມື້ເຊົ້ານີ້ ຂ້ອຍໄດ້ຍິນສຽງຄົນຮ້ອງ ຮ້ອງແບບຄືເຕືອນນີ້ແຫຼະ ຮ້ອງແບບຮ້ອງຫຍັງບໍ່ຮູ້ ສີ່ຄຳ ຮ້ອງແບບແຮງໆນີ້ ຄືແບບຮ້ອງຫຍັງບໍ່ຮູ້ນີ້ແຫຼະ ຈັບບໍ່ໄດ້ ຈັບບໍ່ໄດ້ວ່າລາວຮ້ອງຫຍັງໃສ່ຂ້ອຍຫັ້ນນະ. ແລ້ວຂ້ອຍກໍລຸກມາປິດພັດລົມ ເພາະວ່າຢູ່ເຮືອນມັນບໍ່ມີແອເດ້. ລຸກມາປິດພັດລົມ ແລ້ວກໍຕັ້ງໃຈຟັງອີກ ບໍ່ໄດ້ຍິນແລ້ວ. ອັບເດດສະຖານະການວັນທີ 9 ກໍຄືປ່ຽນແຜນການ ບໍ່ໄດ້ທໍ້ ບໍ່ໄດ້ຫຍັງ ພຽງແຕ່ປ່ຽນແຜນການໃນການຊ່ວຍເຫຼືອ ກໍຄືເອົາເງິນໄປມອບໃຫ້ລາວ ແລ້ວກໍສິ່ງທີ່ລາວຢາກໄດ້ຫັ້ນ ເພາະວ່າລາວຂຽນເປັນລາຍການ ລາຍການວ່າລາວຢາກໄດ້ຫຍັງຊີ້ນະ ແລ້ວກໍສົ່ງໃຫ້ຂ້ອຍເບິ່ງ ພຽງແຕ່ປ່ຽນວິທີໃນການຊ່ວຍເຫຼືອຊື່ໆ ບໍ່ໄດ້ທໍ້ ບໍ່ໄດ້ເປັນຫຍັງ ແຕ່ຍັງເປັນຜູ້ສາວອາຕົງຄືເກົ່າ ໂສດເດີ.